ປະຊາຊົນ 132 ຄອບຄົວ ໃນຈຳນວນຫ້າບ້ານທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບເຄື່ອງຊ່ວຍເຫຼືອຈາກບ້ານຊ່ວຍເຫຼືອເດັກນ້ອຍ SOS ລາວ ລວມມູນຄ່າຫຼາຍກວ່າ 1 ຕື້ກີບ ເພື່ອຟື້ນຟູຊີວິດການເປັນຢູ່ໃຫ້ດີຂຶ້ນ ພາຍຫຼັງທີ່ໄດ້ຮັບຜົນກະທົບຈາກການພັດຜ່ານຂອງພາຍຸລະດູຮ້ອນທີ່ມີໝາກເຫັບຕົກໜັກໃນວັນທີ 22 ມີນາທີ່ຜ່ານມາ. ພິທີມອບຮັບເຄື່ອງດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 10 ພຶດສະພາຜ່ານມາ ທີ່ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ການຊ່ວຍເຫຼືອຄັ້ງນີ້ແມ່ນເຫັນໄດ້ຄວາມສຳຄັນ ແລະ ຈຳເປັນຂອງຄອບຄົວຜູ້ທີ່ໄດ້ຮັບຜົນກະທົບ ແລະ ອີງຕາມຈາກການເກັບກຳຕິດຕາມຂໍ້ມູນເບື້ອງຕົ້ນ ຫຼັງເກີດພາຍຸໝາກເຫັບໃນວັນທີ 22 ມີນາຜ່ານມາ ເຮັດໃຫ້ຫຼາຍບ້ານ, ຫຼາຍຄອບຄົວໄດ້ຮັບຜົນກະທົບ, ສົ່ງຜົນເຮັດໃຫ້ການດຳລົງຊີວິດປະຈຳວັນຂອງປະຊາຊົນໄດ້ຮັບຄວາມຫຍຸ້ງຍາກລຳບາກ. ສຳລັບຄອບຄົວທີ່ໄດ້ຮັບເຄື່ອງຊ່ວຍເຫຼືອຄັ້ງນີ້ ມີທັງໝົດ 132 ຄອບຄົວ ຈາກຫ້າບ້ານທີ່ຂຶ້ນກັບເມືອງສີໂຄດຕະບອງ ຄື ບ້ານວຽງຄຳ, ຈັນສະຫວ່າງ, ຕາດທອງ, ໂພນສົມບູນ ແລະ ບ້ານໜອງດາ. ເຄື່ອງຊ່ວຍເຫຼືອດັ່ງກ່າວນີ້ ພວກເຮົາກໍມີເລື່ອງເສື່ອ, ຜ້າຫົ່ມ ແລ້ວກໍບວກກັບກະເບື້ອງສັງກະສີເນາະ ທີ່ວ່າພວກເຮົານຳມາຊ່ວຍເຫຼືອ ບົນພື້ນຖານທີ່ພວກເຮົາໄດ້ລົງມາເອົາຂໍ້ມູນໃນເບື້ອງຕົ້ນເນາະ. ແລ້ວການຊ່ວຍເຫຼືອນີ້ກໍຈະແມ່ນເລັງໃສ່ແຕ່ສະເພາະເປົ້າໝາຍຄອບຄົວທີ່ພວກເຮົາໄດ້ມາເອົາຂໍ້ມູນໃນເບື້ອງຕົ້ນນັ້ນເນາະ ກໍອາດຈະບໍ່ທົ່ວເຖິງເບິດທຸກບ້ານ ຫຼືວ່າເມືອງທີ່ວ່າໄດ້ຮັບຜົນກະທົບຫັ້ນເນາະ. ແລ້ວການຊ່ວຍເຫຼືອດັ່ງກ່າວນີ້ກໍແມ່ນໂຄງການພວກເຮົາແມ່ນສາມາດຍາດແຍ່ງຂໍທຶນຊ່ວຍເຫຼືອຈາກສາກົນ ໂດຍສະເພາະກໍອີງໃສ່ແນວທາງນະໂຍບາຍຂອງພາກລັດເນາະ ເຊິ່ງວ່າໂຄງການພວກເຮົາໄດ້ເຮັດວຽກເປັນຮ່ວມມືກັບທາງເບື້ອງລັດຖະບານ ໂດຍສະເພາະແມ່ນຕາງໜ້າກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ທີ່ວ່າພວກເຮົາເປັນຄູ່ຮ່ວມງານກັນ ແລ້ວຍ້ອນໄດ້ເຮັດວຽກຮ່ວມງານກັນ ຈຶ່ງເຮັດໃຫ້ພວກເຮົາມີເງື່ອນໄຂ ແລ້ວກໍສາມາດຍາດແຍ່ງເອົາທຶນການຊ່ວຍເຫຼືອມາຊ່ວຍປະຊາຊົນທີ່ວ່າໄດ້ຮັບຜົນກະທົບໃນຄັ້ງນີ້. ການມອບເຄື່ອງຊ່ວຍເຫຼືອຄັ້ງນີ້ແມ່ນເປັນການສະແດງເຖິງນ້ຳໃຈແຫ່ງຄວາມສາມັກຄີ, ຄວາມເອື້ອເຟື້ອເຜື່ອແຜ່ ແລະ ຄວາມຫ່ວງໃຍຕໍ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ການຊ່ວຍເຫຼືອດັ່ງກ່າວບໍ່ພຽງແຕ່ຊ່ວຍບັນເທົາຄວາມເດືອດຮ້ອນໃນເບື້ອງຕົ້ນ, ແຕ່ຍັງເປັນຂວັນກຳລັງໃຈໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບ ໃຫ້ມີກຳລັງໃຈໃນການຟື້ນຟູຊີວິດ ແລະ ສ້ອມແປງຄວາມເສຍຫາຍທີ່ເກີດຂຶ້ນ. ຖືວ່າມາຮອດປັດຈຸບັນນີ້ ບ້ານພວກເຮົາໄດ້ສຳຫຼວດກວດກາຄືນ 1651 ຄອບຄົວຫັ້ນ ຖືວ່າມາຮອດປັດຈຸບັນນີ້ ພວກເຮົາຟື້ນຟູມາສະເລ່ຍເປີເຊັນໄດ້ຢູ່ 98 ເປີເຊັນທັງໝົດເນາະ. ແລະ ປັດຈຸບັນນີ້ຍັງບັນຫາບາງຄອບຄົວທີ່ເງິນບໍ່ພໍວັດຖຸ ຖືວ່າມາມຸງເຮືອນກໍຍັງບັນດາຄອບຄົວ ບາງຄອບຄົວທີ່ຍັງມຸງບໍ່ແລ້ວ ຍ້ອນວ່າມີເງິນບໍ່ພໍ ລະຍັງຢູ່ຄອບຄົວລະ 4 ຫ້າ 10 ແຜ່ນບໍ່ພໍ. ນອກຈາກຫັ້ນກະຍັງບັນດາຄອບຄົວທີ່ເຮັດມີເຮືອນຫຼາຍຫຼັງເນາະ ມີເຮືອນຫຼາຍຫຼັງ ລະມຸງບໍ່ທັນ ຫຼືວ່າງົບປະມານບໍ່ພໍ ເພາະວ່າເຮືອນຫຼາຍຫຼັງ ຍ້ອນວ່າຕົວເອງມີຢູ່ແລ້ວ ຈະມີເຮືອນເຊົ່າເນາະ ມີເຮືອນເຊົ່າໃຫ້ໝູ່ຢູ່ ແລ້ວສຸດທ້າຍມາກໍຍັງມຸງບໍ່ແລ້ວ ອັນນີ້ກໍຍັງມີເນາະ. ຢູ່ຍາກພໍສົມຄວນແຫຼະ ຕອນໝາກເຫັບຕົກຫັ້ນ ນອນແບບນອນດິນກິນຫຍ້າເລີຍ ແບບນອນຕາກຝົນໝົດຄືນ ສອງຄືນສາມຄືນນອນຕາກຝົນ. ໝາຍວ່າຫຼັງຄານີ້ຮົ່ວໝົດເລີຍບໍ່? ຮົ່ວໝົດເລີຍ ບໍ່ມີ ບໍ່ເຫຼືອອີ່ຫຍັງເລີຍ ກະເບື້ອງແຜ່ນໜຶ່ງກໍບໍ່ເຫຼືອເລີຍ. ເຄື່ອງນຸ່ງກໍຍັງປຽກໝົດ ປະມານໄດ້ແລ້ວສອງສ່ວນ ຍັງເຫຼືອກໍເຫຼືອສ່ວນໜຶ່ງທີ່ຍັງບໍ່ທັນແລ້ວນະ. ແມ່ນໄດ້ຖືກກະທົບໝາກເຫັບນີ້ແມ່ນຫຼັງຄາມຸງໝົດ? ແມ່ນແຫຼະ ຫຼັງຄາມຸງເລີຍ ບໍ່ມີຫຍັງເລີຍ ຕິດຫຼັງຄາ ຕິດອັນເຫຼັກເລີຍ ແຕ່ວ່າກະເບື້ອງນີ້ແຕກເບິດເລີຍ ແຕ່ວ່າເຄື່ອງໃຊ້ເຄື່ອງສອຍນີ້ກໍແຕກເບິດເລີຍ. ໄດ້ສຳເລັດເບິດແລ້ວເນາະ ໄດ້ເຮັດ ໄດ້ຫາເງິນແຫຼະມາຊື້ ແລ້ວກໍມາມຸງແລ້ວ ເພາະວ່າຢ້ານຝົນນີ້ເນາະ. ຮູ້ສຶກວ່າດີໃຈເນາະ ກໍຂອບໃຈເນາະ ທີ່ວ່າເພິ່ນມາຊ່ວຍເຫຼືອເນາະ ດີໃຈ ແລ້ວກໍຂອບໃຈຜູ້ທີ່ມາຊ່ວຍເຫຼືອ. ສຳລັບເຄື່ອງທີ່ນຳມາຊ່ວຍເຫຼືອຄັ້ງນີ້ປະກອບມີ ຜ້າປູບ່ອນນອນ, ເສື່ອນອນ, ຜ້າຫົ່ມ, ສັງກະສີ, ກະເບື້ອງ ແລະ ອື່ນໆ ລວມມູນຄ່າຫຼາຍກວ່າ 1 ຕື້ກີບ. ການຊ່ວຍເຫຼືອດັ່ງກ່າວໄດ້ສະແດງໃຫ້ເຫັນເຖິງການຮ່ວມແຮງຮ່ວມໃຈຂອງບ້ານຊ່ວຍເຫຼືອເດັກນ້ອຍ SOS ລາວ ທີ່ໄດ້ປຸກລະດົມຂົນຂວາຍໃຫ້ຫຼາຍພາກສ່ວນເຂົ້າມາຊ່ວຍເຫຼືອປະຊາຊົນໃນຍາມປະສົບໄພ ເພື່ອໃຫ້ທຸກຄົນສາມາດຜ່ານພົ້ນສະຖານະການດ້ວຍຄວາມອົບອຸ່ນ ແລະ ປອດໄພ.